ທ່ານຜູ້ຊົມທີ່ເຄົາລົບ, ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານ ຕິນ ມອງສະເວ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດສະຫະພາບມຽນມາ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະ ໄດ້ເດີນທາງຢ້ຽມຢາມສາທາລະນະລັດສະຫະພາບມຽນມາຢ່າງເປັນທາງການ ໃນວັນທີ 12 ຫາ 13 ມິຖຸນາ 2026 ເພື່ອເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອທີ່ດີງາມ ແລະ ການຮ່ວມມືອັນໃກ້ຊິດ ທ່ານປະເທດໃກ້ຄຽງ ໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ໃນວັນທີ 12 ມິຖຸນາ 2026 ທີ່ນະຄອນຫຼວງເນປິດໍ ສາທາລະນະລັດສະຫະພາບມຽນມາ, ທ່ານ ທອງສະຫວັນ ພົມວິຫານ ໄດ້ນຳພາຄະນະເຂົ້າພົບປະສອງຝ່າຍກັບທ່ານ ຕິນ ມອງສະເວ. ໃນການພົບປະຄັ້ງນີ້, ສອງຝ່າຍໄດ້ແຈ້ງສະພາບການພາຍໃນໂດຍຫຍໍ້ຂອງສອງປະເທດໃຫ້ກັນຊາບ, ພ້ອມທັງໄດ້ຕີລາຄາສະພາບການພົວພັນຮ່ວມມືສອງຝ່າຍໃນໄລຍະທີ່ຜ່ານມາ ແລະ ປຶກສາຫາລືເພື່ອສົ່ງເສີມການຮ່ວມມືໃນຕໍ່ໜ້າ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືທີ່ມີໝາກຜົນ ທ່ານປະເທດບ້ານໃກ້ເຮືອນຄຽງ ທີ່ໄດ້ຮັບການຮັດແໜ້ນ ແລະ ເສີມຂະຫຍາຍໃຫ້ເຂົ້າສູ່ລວງເລິກ ຕະຫຼອດໄລຍະເຈັດກວ່າທົດສະວັດທີ່ຜ່ານມາ. ໃນນັ້ນ, ການຮ່ວມມືດ້ານການເມືອງສືບຕໍ່ມີຄວາມໜັກແໜ້ນ, ໝັ້ນທ່ຽງ ແລະ ມີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ເຫັນໄດ້ຈາກການນຳຂັ້ນສູງຂອງສອງປະເທດ ມີການພົບປະກັນຢ່າງເປັນປົກກະຕິ. ໃນໂອກາດເຂົ້າຮ່ວມກອງປະຊຸມເວທີພາກພື້ນ ແລະ ສາກົນ, ພິເສດກໍຄືການພົບປະລະຫວ່າງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພະນະທ່ານ ມິນ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ, ເນື່ອງໃນໂອກາດເຂົ້າຮ່ວມກອງປະຊຸມອົງການຮ່ວມມືຊຽງໄຮ້ ຢູ່ສາທາລະນະລັດປະຊາຊົນຈີນໃນປີ 2025 ທີ່ຜ່ານມາ. ນອກນີ້, ການຮ່ວມມືດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ສືບຕໍ່ມີການພົວພັນຮ່ວມມືກັນຢ່າງເປັນປົກກະຕິ ນັບແຕ່ຂັ້ນສູນກາງຮອດທ້ອງຖິ່ນ, ໂດຍສະເພາະການຜັດປ່ຽນກັນເປັນເຈົ້າພາບຈັດກອງປະຊຸມຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນລາວ-ມຽນມາ ເພື່ອສືບຕໍ່ແລກປ່ຽນສະພາບການພົ້ນເດັ່ນທີ່ເກີດຂຶ້ນຢູ່ບໍລິເວນຊາຍແດນຂອງສອງປະເທດ ແລະ ຊຸກຍູ້ການຮ່ວມມືສອງຝ່າຍໃຫ້ມີປະສິດທິຜົນດີຍິ່ງຂຶ້ນ. ພິເສດໃນປີ 2025 ສອງຝ່າຍໄດ້ສຳເລັດການສະເຫຼີມສະຫຼອງຄົບຮອບ 70 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງລາວ ແລະ ມຽນມາ, ກໍຄືໃນວັນທີ 12 ກໍລະກົດ 1955 ດ້ວຍບັນຍາກາດມ່ວນຊື່ນ ແລະ ເປັນກັນເອງ. ພ້ອມດຽວກັນນີ້, ສອງຝ່າຍໄດ້ປຶກສາຫາລືກ່ຽວກັບແຜນການຈັດກອງປະຊຸມຄະນະກຳມະການຮ່ວມມືສອງຝ່າຍລະຫວ່າງລາວ-ມຽນມາ ຄັ້ງທີ 13 ທີ່ມຽນມາ ເພື່ອສົ່ງເສີມການຮ່ວມມືໃນດ້ານຕ່າງໆ ເຊັ່ນ ດ້ານເສດຖະກິດ, ການຄ້າ, ການລົງທຶນ, ດ້ານແຮງງານ, ພະລັງງານ, ການຂົນສົ່ງທາງບົກ, ວຽກງານຊາຍແດນ, ການສຶກສາ ແລະ ດ້ານອື່ນໆ. ໃນໂອກາດຢ້ຽມຢາມມຽນມາໃນຄັ້ງນີ້, ທ່ານ ທອງສະຫວັນ ພົມວິຫານ ຍັງໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ພົນຈັດຕະວາ ວິນ ມອງ ປະທານສະມາຄົມມິດຕະພາບມຽນມາ-ລາວ ແລະ ໄດ້ເຂົ້າຢ້ຽມຊົມສະຖານທີ່ທ່ອງທ່ຽວທາງປະຫວັດສາດ ແລະ ວັດທະນະທຳທີ່ສວຍສົດງົດງາມຂອງມຽນມາຈຳນວນໜຶ່ງ ຢູ່ນະຄອນຫຼວງເນປິດໍອີກດ້ວຍ.